ປະເທດລາວ ແລ້ວກໍປະເທດໄທໄດ້ມີການຈັດກອງປະຊຸມເນາະ ວິຊາການທາງດ້ານການແພດ ແລ້ວກໍສາທາລະນະສຸກເນາະ ພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບດີໃນອະນາຄົດ, ໂອກາດສະເຫຼີມສະຫຼອງຄົບຮອບ 25 ປີແຫ່ງການຮ່ວມມືທາງດ້ານການພັດທະນາບຸກຄະລາກອນທາງການແພດ ແລະກໍສາທາລະນະສຸກລາວໄທ. ສະບາຍດີ ສະຫວັດດີຄັບ ແລະຂໍຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວເມືອງຫຼວງເນາະ, ກັບມາທັກທາຍສະບາຍດີກັນອີກເຊັ່ນເຄີຍ. ຮູ້ຫຼືບໍ່ວ່າເນາະ ລາວແລ້ວກໍໄທເນຍ ໄດ້ມີການຮ່ວມມືກັນທາງດ້ານການແພດ ແລະກໍສາທາລະນະສຸກຄົບຮອບ 50 ປີກັນແລ້ວເນາະ, ເຊິ່ງວ່າລາຍລະອຽດຈະເປັນແບບໃດ ມື້ນີ້ເຮົາກໍຈະພາທຸກໆຄົນນັ້ນໄດ້ມາຮັບຮູ້ຂ່າວສານກັນ. ບອກໄດ້ວ່າທຸກໆຄັ້ງເນາະ ການທີ່ສະເດັດເຢືອນຂອງທາງພະເທບເນາະ ມາທີ່ ສປປ ລາວນີ້ນະ ປະຊາຊົນລາວກໍຖືວ່າໄດ້ໃຫ້ຄວາມຕ້ອນຮັບ ແລ້ວກໍມີຄວາມ ປື້ມປີຕິຍິນດີເປັນຢ່າງຍິ່ງເນາະ. ທຸກໆຄັ້ງທີ່ທາງພະເທບເພິ່ນໄດ້ມີການສະເດັດມາທີ່ ສປປ ລາວ ນັ້ນເປັນການບອກໃຫ້ຮູ້ວ່າທຸກໆຄັ້ງທີ່ເດີນທາງມານັ້ນ ມີເລື່ອງລາວດີໆເກີດຂຶ້ນເນາະ ຢູ່ທີ່ຝັ່ງລາວກັນຢ່າງແນ່ນອນ. ສຳລັບທ່ານໃດທີ່ວ່າໄດ້ຕິດຕາມຮັບຊົມຂ່າວສານເນາະ ໂດຍສະເພາະກໍແມ່ນພໍ່ແມ່ປະຊາຊົນຄົນລາວນີ້ນະ ຄືເຮົາຈະເຫັນເລີຍວ່າມີຫຼາຍໆໂຄງການເນາະ ຂອງທາງພະເທບທີ່ວ່າໄດ້ມີການມາຊ່ວຍເຫຼືອ ສປປ ລາວ. ຫຼັກໆສ່ວນໜຶ່ງກໍຈະເປັນເວົ້າເລື່ອງກ່ຽວກັບວຽກງານການແພດ ແລ້ວກໍສາທາລະນະສຸກ ລວມເຖິງການສຶກສາ ຫຼືວ່າແມ້ກະທັ່ງການກະເສດຈັ່ງຊີ້ເນາະ, ມີຫຼາຍໆໂຄງການ. ແລ້ວກໍໜຶ່ງໂຄງການອີກຕື່ມທີ່ວ່າກູດຈື່ໄດ້ຢ່າງບໍ່ມີລືມເລີຍ ໂດຍສະເພາະກໍແມ່ນໂຄງການທີ່ເວົ້າເລື່ອງການຊ່ວຍເຫຼືອການຜ່າຕັດຫົວໃຈຂ້າມໂຂງ ຫຼືວ່າຂ້າມຂອງ. ໂດຍທີ່ຜ່ານມາຂ່າວໆນີ້ກໍຖືວ່າເຮັດໃຫ້ສອງຝັ່ງໂຂງເນາະ ລາວ ແລະກໍໄທນີ້ນະ ໄດ້ເຫັນຂ່າວດີແບບນີ້ ແລ້ວກໍຮູ້ສຶກໃຈຟູ ແລ້ວກໍປື້ມປີຕິທີ່ວ່າມີໂຄງການດີໆແບບນີ້ເກີດຂຶ້ນນັ້ນເອງ. ນັ້ນກໍຖືວ່າເປັນໜຶ່ງໃນໂຄງການຂອງທາງພະເທບທີ່ໄດ້ເຂົ້າມາຊ່ວຍເຫຼືອທາງ ສປປ ລາວຂອງພວກເຮົາເນາະ. ໂອເຄ ດຽວມື້ນີ້ເຮົາຈະມາໃຫ້ທຸກຄົນໄດ້ຮັບຮູ້ກ່ຽວກັບການສະເຫຼີມສະຫຼອງຄົບຮອບ 50 ປີ ການຮ່ວມມືການແພດ ແລ້ວກໍສາທາລະນະສຸກ. ໂອ້ ຖືວ່າກໍບໍ່ໄດ້ນ້ອຍແລ້ວເດ້ເນາະ ຮອດ 50 ປີ. ກູດເອງກໍຖືວ່າຫາກໍໄດ້ຮູ້ເນາະວ່າ ທາງໄທແລ້ວກໍລາວເຮົາໄດ້ມີການຮ່ວມມືກັນໄດ້ຮອດ 50 ປີກັນແລ້ວ. ເຊິ່ງໃນຫວ່າງບໍ່ດົນມານີ້ ໂດຍສະເພາະກໍແມ່ນວັນທີ 22 ເມສາ 2025 ເນາະ ຕາມການລາຍງານຂອງທາງເພຈຂ່າວໜັງສືພິມລາວພັດທະນາແຫ່ງ ສປປ ລາວ ກໍໄດ້ມີການລາຍງານໃຫ້ພວກເຮົາໄດ້ຮູ້ເນາະວ່າ ປະເທດລາວແລ້ວກໍປະເທດໄທໄດ້ມີການຈັດກອງປະຊຸມເນາະ ວິຊາການທາງດ້ານການແພດ ແລ້ວກໍສາທາລະນະສຸກເນາະ ພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບດີໃນອະນາຄົດ, ໂອກາດສະເຫຼີມສະຫຼອງຄົບຮອບ 25 ປີແຫ່ງການຮ່ວມມືທາງດ້ານການພັດທະນາບຸກຄະລາກອນທາງການແພດ ແລະກໍສາທາລະນະສຸກລາວໄທ. ໂດຍເຂົ້າຮ່ວມເປັນປະທານໃນຄັ້ງນີ້ກໍຈະມີສົມເດັດພະກະນິດຖາທິລາດເຈົ້າ ສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ ແລ້ວກໍມີທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ພ້ອມດ້ວຍວິຊາການ ແລະ ຊ່ຽວຊານທາງດ້ານການວິໄຈຈາກກະຊວງສາທາລະນະສຸກ ແລະກໍມະຫາວິທະຍາໄລວິທະຍາສາດສຸຂະພາບຂອງ ສປປ ລາວ, ແລ້ວກໍມີທັງຄະນະບໍລິຫານ ອາຈານ ແລ້ວກໍຈາກມະຫາວິທະຍາໄລມະຫິດົນ ແລະກໍສະຖາບັນພະບໍລົມລາຊະຊົນນົກແຫ່ງລາຊະອານາຈັກໄທ ທີ່ໄດ້ເຂົ້າຮ່ວມໃນຄັ້ງນີ້. ເຊິ່ງໃນໂອກາດດັ່ງກ່າວເນາະ ທ່ານ ບຸນແຝງ ພູມມະໄລສິດ ກໍໄດ້ມີການບອກໃຫ້ຮູ້ວ່າເນາະ ໃນໂອກາດສະເຫຼີມສະຫຼອງຄົບຮອບ 25 ປີແຫ່ງການຮ່ວມມືລາວໄທ ດ້ານການພັດທະນາບຸກຄະລາກອນທາງດ້ານການແພດ ສາທາລະນະສຸກ ທີ່ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ສົ່ງເສີມຝຶກອົບຮົມດ້ານເຕັກນິກການແພດ ແລະ ສາທາລະນະສຸກ ນັບແຕ່ປີ 2000 ເປັນຕົ້ນມາ. ເຊິ່ງປັດຈຸບັນແມ່ນຮຸ່ນທີ 27 ເນາະ ກໍມີບຸກຄະລາກອນລວມມີທັງໝົດແມ່ນ 1170 ກວ່າຄົນ, ກວມທົ່ວທຸກແຂວງຂອງ ສປປ ລາວ. ໂອ້ ໝາຍຄວາມວ່າຫຼາຍຢູ່ພໍສົມຄວນເນາະ ເປັນ 1000 ກວ່າຄົນນັ້ນເອງນະທຸກໆຄົນ. ອັນນີ້ເຮົາຈະໄດ້ເຫັນເລີຍວ່າໂຄງການ ຫຼືວ່າເປັນການຮ່ວມມືທາງດ້ານການແພດເນຍ ໂດຍທາງຝັ່ງປະເທດໄທກໍໄດ້ມີການມາຝຶກອົບຮົມດ້ານເຕັກນິກການແພດໃຫ້ກັບຄົນລາວເນາະ ໂດຍສະເພາະແມ່ນທີມງານແພດລາວມາໂດຍຕະຫຼອດ ນັບຕັ້ງແຕ່ປີ 2000 ເປັນຕົ້ນມາ. ເຊິ່ງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ໄດ້ມີການຕີລາຄາສູງຕໍ່ກັບຜົນສຳເລັດຂອງການຮ່ວມມືດ້ານການພັດທະນາບຸກຄະລາກອນທາງການແພດ ແລະກໍສາທາລະນະສຸກ ລະຫວ່າງສອງປະເທດໄທລາວໃນໄລຍະທີ່ຜ່ານມາ, ເຊິ່ງເປັນການປະກອບສ່ວນເຮັດໃຫ້ປະຊາຊົນເນາະ ມີສຸຂະພາບທີ່ແຂງແຮງ, ທັງເປັນການປະກອບສ່ວນເຂົ້າໃນການພັດທະນາປະເທດຊາດໃຫ້ມີຄວາມເຂັ້ມແຂງ ແລະກໍປະຊາຊົນມີພະລານາໄມສົມບູນ. ເຊິ່ງກອງປະຊຸມດັ່ງກ່າວນີ້ຖືວ່າຈັດເປັນສ່ວນໜຶ່ງ ໃນການພັດທະນາບຸກຄະລາກອນທາງການແພດ ແລະກໍສາທາລະນະສຸກຂອງ ສປປ ລາວ ແລ້ວກໍໄດ້ມີໂອກາດເນາະ ແລກປ່ຽນຄວາມຮູ້, ບົດຮຽນ ແລ້ວກໍປະສົບການກັບຜູ້ຊ່ຽວຊານສະເພາະທາງ ແລະກໍອື່ນໆອີກດ້ວຍ, ພ້ອມສະແດງຄວາມຫວັງວ່າບຸກຄະລາກອນທາງການແພດໄທ-ລາວ ຈະສືບຕໍ່ຮ່ວມມືກັນຢ່າງຕໍ່ເນື່ອງ ເພື່ອບັນລຸເປົ້າໝາຍການພັດທະນາທີ່ຍືນຍົງ ແລະ ພ້ອມທີ່ຈະຮ່ວມມືເພື່ອຮັບມືກັບພະຍາດທີ່ອາດຈະເກີດຂຶ້ນໃໝ່ ຫຼື ໄພພິບັດທີ່ອາດຈະເກີດຂຶ້ນໃນອະນາຄົດ ເພື່ອສຸຂະພາບທີ່ດີຂອງປະຊາຊົນຂອງສອງປະເທດນັ້ນເອງ. ອັນນີ້ກໍຖືວ່າເປັນໜຶ່ງໃນຂ່າວຄາວທີ່ໄດ້ເກີດຂຶ້ນເນາະ ໃນລະຫວ່າງການສະເດັດເຢືອນຂອງທາງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລາຊະສຸດາ ສະຢາມບໍລົມລາຊະກຸມາລີເນາະ ທີ່ໄດ້ມາຢ້ຽມຢາມ, ເຊິ່ງເຮົາກໍຈະໄດ້ເຫັນເລີຍວ່າທາງປະເທດໄທເນາະ ກໍໄດ້ມີໃຫ້ການຫຍິບຍື່ນ ຫຼືວ່າຮ່ວມມືຊ່ວຍເຫຼືອທາງດ້ານວຽກງານການແພດ ແລ້ວກໍສາທາລະນະສຸກຂອງລາວຢ່າງເຕັມທີ່ເນາະ ໃນຖານະທີ່ວ່າເປັນສອງປະເທດທີ່ວ່າໄດ້ມີການຮ່ວມມືກັນມາເປັນເວລາດົນນານກວ່າ 50 ປີນັ້ນເອງເນາະ ກ່ຽວກັບທາງດ້ານການແພດ ແລ້ວກໍທາງດ້ານສາທາລະນະສຸກນັ້ນເອງ. ອັນນີ້ເຮົາກໍຈະໄດ້ເຫັນເລີຍວ່າ ເມື່ອນີ້ມີການມາຝຶກອົບຮົມໃຫ້ກັບທາງທີມງານແພດຂອງລາວກັນແລ້ວ ກໍຈະເປັນສິ່ງໜຶ່ງເນາະ ທີ່ວ່າຈະເຮັດໃຫ້ວຽກງານທາງດ້ານການແພດສາທາລະນະສຸກຂອງລາວຫັ້ນໄດ້ມີການພັດທະນາໄປອີກຂັ້ນໜຶ່ງເນາະ ແລ້ວກໍເຮັດໃຫ້ບັນດາພະນັກງານລັດຖະກອນ ຫຼືວ່າບຸກຄະລາກອນທາງການແພດ ກໍຈະໄດ້ມີຄວາມເກັ່ງ ແລະກະຊ່ຽວຊານໄດ້ຫຼາຍຂຶ້ນ ເພາະວ່າໃນປັດຈຸບັນນີ້ເນາະ ເຮົາກໍໄດ້ເຫັນໄດ້ວ່າທາງດ້ານສຸຂະພາບຂອງບັນດາພໍ່ແມ່ປະຊາຊົນນັ້ນ ກໍເປັນສິ່ງສຳຄັນເນາະ ທີ່ວ່າຈະຕ້ອງໄດ້ມີການເບິ່ງແຍງດູແລ. ສຸຂະພາບດີ ປະຊາຊົນສຸຂະພາບດີ ບຸກຄະລາກອນ ຊັບພະຍາກອນ ຫຼືວ່າບຸກຄະລາກອນພາຍໃນປະເທດສຸຂະພາບດີ ແຂງແຮງ ເຂັ້ມແຂງ ກໍເປັນສ່ວນໜຶ່ງໃນການຊ່ວຍໄປສົ່ງເສີມພັດທະນາທາງດ້ານເສດຖະກິດເນາະ ຂອງປະເທດຊາດນັ້ນໆໄດ້ນັ້ນເອງເນາະ. ອັນນີ້ກໍຖືວ່າເປັນຂ່າວດີທີ່ເກີດຂຶ້ນຢູ່ທາງ ສປປ ລາວ ລະຫວ່າງລາວແລ້ວກໍໄທນັ້ນເອງເນາະ. ສຳລັບທາງໃນຖານະກູດເອງເນາະ ທີ່ວ່າເປັນຄົນລາວ ກໍໄດ້ຮັບຮູ້ຂ່າວນີ້ ກໍຮູ້ສຶກດີໃຈ ແລະກໍປຶ້ມປີຕິເປັນຢ່າງຍິ່ງເນາະ ທີ່ວ່າທາງປະເທດໄທໄດ້ເຂົ້າມາຊ່ວຍເຫຼືອ ແລ້ວກໍຫາກໍຮູ້ເນາະວ່າ ລາວແລ້ວກໍໄທໄດ້ມີການຮ່ວມມືກັນທາງດ້ານການແພດ ແລ້ວກໍສາທາລະນະສຸກນີ້ ໄດ້ຄົບຮອບຮອດ 50 ປີກັນແລ້ວນະເນາະ ທຸກຄົນ ຮອບ 50 ປີກັນແລ້ວເນາະ. ແຕ່ວ່າການຮ່ວມມື ຫຼືວ່າການສະເຫຼີມສະຫຼອງຄົບຮອບ 25 ປີນີ້ ກໍຖືວ່າຈະເປັນການຮ່ວມມືທາງດ້ານການພັດທະນາບຸກຄະລາກອນທາງການແພດ ແລ້ວກໍສາທາລະນະສຸກນັ້ນເອງ. ຄືເຮົາຈະໄດ້ເຫັນເນາະ ກໍຈະມີຈາກທາງມະຫາວິທະຍາໄລວິທະຍາສາດສຸຂະພາບຂອງ ສປປ ລາວ ແລ້ວກໍຈະມີທາງຈາກມະຫາວິທະຍາໄລມະຫິດົນ ອັນນີ້ກໍຈາກທາງລາຊະອານາຈັກໄທເນາະ ແລ້ວກໍຈະມີສະຖາບັນພະບໍລົມລາຊະນົກເນາະ ຈາກລາຊະອານາຈັກໄທທີ່ໄດ້ເຂົ້າມາ. ແລ້ວເຮົາມາເບິ່ງເນາະ ໜຶ່ງໃນຄວາມຄິດເຫັນຂອງຄົນລາວເນາະ ທີ່ໄດ້ເຫັນຂ່າວຄາວນີ້ແລ້ວ ສ່ວນໃຫຍ່ກໍຖືວ່າມີຄວາມຊົມເຊີຍເນາະ ຕໍ່ກັບພີ່ນ້ອງລາວໄທ ເພິ່ນກໍບອກວ່າຮັກແພງກັນຕະຫຼອດໄປເດີເນາະ. ແລ້ວກໍຄອມເມັນນະ ບາງຄອມເມັນສ່ວນໃຫຍ່ກໍຈະເປັນຊື່ນຊົມ ແລ້ວກໍຍິນດີຕ້ອນຮັບເນາະ ກັບທາງກົມພະເທບທີ່ວ່າໄດ້ມາຢ້ຽມຢາມ ສປປ ລາວນະ ທຸກໆຄັ້ງ. ແລ້ວກໍເຫັນໄດ້ວ່າມີຄອມເມັນຂອງຄົນລາວທີ່ກໍໄດ້ມີການຄອມເມັນບອກວ່າ ທາງກົມພະເທບເນາະ ຫຼືວ່າທາງພະເທບລາຊະສຸດານີ້ນະເນາະ ເພິ່ນກໍໃຫ້ຄວາມສຳຄັນ ຫຼືວ່າເປັນການໃຫ້ກຽດເນາະ ຕໍ່ກັບຄົນລາວ. ຄືເຮົາຈະໄດ້ເຫັນເນາະ ເພິ່ນກໍໄດ້ມີການໃສ່ຊຸດແບບລາວເນາະ ມີການໃສ່ຜ້າບ່ຽງຕ່າງໆເນາະ. ອັນນີ້ກໍຖືວ່າເຊິ່ງເປັນການສະແດງອອກເຖິງການໃຫ້ກຽດເນາະ ຂອງທາງພະເທບທີ່ວ່າໄດ້ມີການມາເຢືອນ ສປປ ລາວ ນັ້ນເອງເນາະ. ແລະ ນີ້ກໍຖືວ່າເປັນຂ່າວຄາວທີ່ດີ ທີ່ວ່າເຮົາໄດ້ເຫັນເລີຍວ່າ ການພັດທະນາທາງດ້ານການແພດສາທາລະນະສຸກເປັນສິ່ງສຳຄັນ ແລ້ວກໍທາງໂຄງການຂອງທາງພະເທບເພິ່ນກໍບໍ່ເຄີຍທີ່ຈະລົດລະເນາະ ໃນການສືບຕໍ່ ແລະ ກະສານຕໍ່ສາຍພົວພັນລະຫວ່າງລາວ ແລະ ໄທ. ໂອເຄເນາະ ຂໍຂອບໃຈທຸກໆທ່ານເນາະ ທີ່ໄດ້ແວະເຂົ້າມາຕິດຕາມຮັບຊົມຂ່າວຄາວ ແລ້ວກໍສຳລັບທ່ານໃດທີ່ວ່າມີຄວາມຄິດເຫັນ ກໍຝາກຄອມເມັນກັນເຂົ້າມາໄດ້ເດີເນາະ. ສຳລັບມື້ນີ້ ກູດເອງກໍຕ້ອງຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.